ນິທານການສ້າງທໍ່ນ້ຳ ເປັນນິທານທີ່ສ້າງແຮງບັນດານໃຈອັນມີຊື່ສຽງທີ່ສຸດໃນປຶ້ມພໍ່ລວຍສອນລູກ Rich Dad Poor Dad ໂດຍ ໂຣເບີດ ອິໂຢຊາກິ. ເຖິງແມ່ນວ່ານິທານຕົ້ນສະບັບນີ້ຈະຖືກດັດແປງມາຈາກນິທານທີ່ເລົ່າໂດຍນັກຂຽນຄົນອື່ນກໍຕາມ. ນີ້ຄືນິທານທີ່ມີຄວາມໝາຍເລິກເຊິ່ງນັ້ນ. ນິທານການສ້າງທໍ່ນ້ຳ The Parable of the Pipeline. ຄັ້ງໜຶ່ງມີບ້ານນ້ອຍໆແຫ່ງໜຶ່ງທີ່ປະສົບກັບບັນຫາໃຫຍ່. ພວກເຂົາກໍມີນ້ຳໃຊ້ຍົກເວັ້ນແຕ່ໃນຍາມຝົນຕົກ. ເພື່ອແກ້ໄຂບັນຫານີ້, ຜູ້ເຖົ້າຜູ້ແກ່ໃນບ້ານຈຶ່ງໄດ້ປະກາດຮັບສະໝັກຄົນເພື່ອເຮັດສັນຍາຂົນສົ່ງນ້ຳຈາກແມ່ນ້ຳທີ່ຢູ່ຫ່າງໄກມາໃຫ້ບ້ານທຸກມື້. ຊາຍໜຸ່ມສອງຄົນຊື່ວ່າທ້າວເອັດ ແລະ ທ້າວບິວ ໄດ້ຮັບສັນຍານັ້ນ. ທ້າວເອັດ The Bucket Carrier ຜູ້ຫາບນ້ຳ. ທ້າວເອັດເປັນຄົນທີ່ບໍ່ລັງເລ, ລາວໄດ້ຊື້ຖັງນ້ຳຂະໜາດໃຫຍ່ສອງໜ່ວຍທັນທີ ແລະ ເລີ່ມຕົ້ນຫາບນ້ຳຈາກແມ່ນ້ຳໄປຍັງບ້ານ. ລາວເຮັດວຽກໜັກຢ່າງຕໍ່ເນື່ອງ, ຍ່າງໄປມາທັງໝົດມື້. ລາວໄດ້ຮັບເງິນທັນທີ, ລາວມີລາຍໄດ້ຫຼາຍທີ່ສຸດໃນບ້ານ ແລະ ຜູ້ຄົນກໍຍ້ອງຍໍລາວ. ລາວຫາບນ້ຳຫຼາຍເທົ່າໃດ, ລາວກໍໄດ້ເງິນຫຼາຍເທົ່ານັ້ນ. ແຕ່ລາຍໄດ້ຂອງລາວຖືກຈຳກັດດ້ວຍກຳລັງກາຍ ແລະ ເວລາ. ຖ້າລາວປ່ວຍ ຫຼື ຖ້າລາວຢຸດເຮັດວຽກໃນມື້ໃດມື້ໜຶ່ງ, ລາຍໄດ້ຂອງລາວກໍຈະເປັນສູນ. ສ່ວນທ້າວບິວ, ລາວໄດ້ເຮັດສິ່ງທີ່ແຕກຕ່າງກັນ. ລາວໄດ້ໃຊ້ເວລາສ່ວນໜຶ່ງຂອງມື້ໄປວາງແຜນ ແລະ ເລີ່ມຕົ້ນສ້າງທໍ່ນ້ຳຈາກແມ່ນ້ຳໄປຍັງບ້ານ. ໃນໄລຍະທຳອິດ, ທ້າວບິວບໍ່ມີລາຍໄດ້ຫຍັງເລີຍ. ລາວຕ້ອງໃຊ້ເງິນທີ່ລາວມີເພື່ອຊື້ອຸປະກອນ ແລະ ຜູ້ຄົນໃນບ້ານກໍຫົວຂວັນໃສ່ລາວວ່າ, ເຈົ້າເປັນບ້າບໍ? ເຈົ້າເສຍເວລາສ້າງສິ່ງທີ່ຍັງບໍ່ທັນໄດ້ເງິນ. ເບິ່ງທ້າວເອັດແມ້, ລາວລວຍແລ້ວ. ເຖິງວ່າຈະຖືກວິຈານ ແລະ ບໍ່ມີລາຍໄດ້ໃນໄລຍະທຳອິດ, ທ້າວບິວກໍຍັງພາກພຽນໃນການສ້າງທໍ່ນ້ຳຂອງລາວຢ່າງຕໍ່ເນື່ອງ. ຜົນໄດ້ຮັບໃນໄລຍະຍາວ. ຫຼັງຈາກ 1 ປີ, ທໍ່ນ້ຳຂອງທ້າວບິວກໍສ້າງສຳເລັດ. ໃນພິທີເປີດແຫ່ງນັ້ນ, ທ້າວບິວໄດ້ເປີດປ່ຽນທໍ່ນ້ຳ ແລະ ນ້ຳກໍໄດ້ໄຫຼເຂົ້າໄປໃນບ້ານຕະຫຼອດ 24 ຊົ່ວໂມງຕໍ່ມື້, 7 ມື້ຕໍ່ອາທິດ. ທ້າວບິວໄດ້ປະກາດວ່າລາວສາມາດສະໜອງນ້ຳທີ່ສະອາດກວ່າ ແລະ ຄິດຄ່າບໍລິການຖືກກວ່າທ້າວເອັດເຖິງ 75 ເປີເຊັນ. ທ້າວບິວໄດ້ສ້າງລະບົບທີ່ສ້າງເງິນໃຫ້ລາວ, ເຖິງແມ່ນວ່າລາວຈະນອນຫຼັບ, ໄປທ່ຽວ ຫຼື ປ່ວຍກໍຕາມ, ລາວໄດ້ບັນລຸອິດສະຫຼະພາບທາງດ້ານການເງິນ. ສ່ວນທ້າວເອັດ, ລາວຍັງຫາບນ້ຳຢູ່, ລາວຕ້ອງແຂ່ງຂັນກັບລາຄາທີ່ຖືກກວ່າຂອງທ້າວບິວ ແລະ ເຖິງວ່າລາວຈະຫາບໄວປານໃດກໍຕາມ, ລາວກໍບໍ່ສາມາດຫາບໄດ້ຕະຫຼອດ 24 ຊົ່ວໂມງ, ລາວຕ້ອງເຮັດວຽກໜັກໄປຕະຫຼອດຊີວິດ. ຂໍ້ຄິດທີ່ສ້າງແຮງບັນດານໃຈຈາກນິທານ. ນິທານນີ້ອະທິບາຍແນວຄິດຫຼັກຂອງປຶ້ມພໍ່ລວຍສອນລູກ ແລະ ການສ້າງອິດສະຫຼະພາບທາງດ້ານການເງິນ. ໜຶ່ງ, ການເຮັດວຽກເພື່ອເງິນທຽບກັບການໃຫ້ເງິນເຮັດວຽກໃຫ້ເຮົາ. ການຫາບນ້ຳ ທ້າວເອັດ ຄືການເປັນລູກຈ້າງ employee ຫຼື ເຮັດທຸລະກິດສ່ວນຕົວ self employee. ເຈົ້າເອົາເວລາ ແລະ ກຳລັງກາຍໄປແລກກັບເງິນໂດຍຕົງ. ຖ້າເຈົ້າຢຸດເຮັດວຽກ, ລາຍໄດ້ກໍຢຸດ. ການສ້າງທໍ່ນ້ຳ ທ້າວບິວ ຄືການເປັນເຈົ້າຂອງທຸລະກິດ business owner ຫຼື ນັກລົງທຶນ investor. ເຈົ້າໃຊ້ເວລາ ແລະ ເງິນໃນຕອນຕົ້ນເພື່ອສ້າງລະບົບ ຫຼື ຊັບສິນທີ່ຈະສ້າງລາຍໄດ້ແບບບໍ່ເຄື່ອນໄຫວ passive income ໃຫ້ເຈົ້າຕະຫຼອດໄປ. ສອງ, ຄວາມສຳຄັນຂອງວິໄສທັດ. ທ້າວບິວຕ້ອງມີວິໄສທັດທີ່ເບິ່ງໄກ, ລາວຕ້ອງຍອມຮັບການຖືກວິຈານ ແລະ ບໍ່ມີລາຍໄດ້ໃນໄລຍະສັ້ນ ເພື່ອແລກກັບຜົນປະໂຫຍດອັນຍິ່ງໃຫຍ່ໃນໄລຍະຍາວ. ສາມ, ເລີ່ມຕົ້ນສ້າງທໍ່ນ້ຳຂອງເຈົ້າ. ຄວາມໝາຍຂອງທໍ່ນ້ຳອາດຈະແມ່ນການລົງທຶນໃນອະສັງຫາລິມະຊັບ, ການສ້າງທຸລະກິດ, ການຂຽນປຶ້ມ ຫຼື ການສ້າງຊັບສິນທາງປັນຍາທີ່ສ້າງລາຍໄດ້ໃຫ້ເຈົ້າຢ່າງຕໍ່ເນື່ອງ.